ແກ່ນແຟນທີ່ລໍຮັບຟັງຊາບ. ຜູ້ຂ້າເອງກໍບໍ່ອື່ນໄກພີ່ນ້ອງເອີຍ ກໍຄືແມ່ແພງສີ. ແມ່ແພງສີເປັນແມ່ໝ້າຍຜົວຕາຍໜີຈາກ ກຳພ້າລ້ຽງລູກນ້ອຍກໍຈົນໄດ້ວ່າໃຫຍ່ມາ ວາສະໜານັ້ນແມ່ປ້າລູກສາວແມ່ທອງສີ. ຍັງມີເອື້ອຍອີກຜູ້ໜຶ່ງກໍຄືເຕັງ ຢູ່ກັນມາສາມຄົນ ດ້ວຍຄວາມທຸກຄວາມຍາກ ແຕ່ກໍບໍ່ເປັນຫຍັງພີ່ນ້ອງ ຢູ່ກັບເຕັງກໍມີຄວາມສຸກ ເພາະວ່າເຕັງເປັນຄົນຕະຫຼົກເຮຮາ ເປັນຄົນມັກເວົ້າໃຫ້ແມ່ມີຄວາມສຸກ. ແຕ່ວ່າມື້ນີ້ແມ່ແພງສີກໍດີໃຈໄປຊິຊະເດ້. ໂອ້ຍ ຖືວ່າຊິມີບຸນມີພະລາຕອນເຖົ້າຕອນແກ່ພີ່ນ້ອງເອີຍ ລູກສາວຂອງແມ່ແພງສີ ໄດ້ມີລາຊະໂອລົດເພິ່ນມາໝັ້ນມາໝາຍ ມື້ນີ້ກໍຮອດມື້ວິວາແລ້ວ. ໂອ້ຍ ດີອົກດີໃຈເດ້ຂ້ອຍ. ເຈົ້າ ວ່ານ້ອງເປັນເມຍເຈົ້າ ພວກທະຫານຝຣັ່ງ ເພິ່ນໃຫ້ເບຍປ໋ອງໜຶ່ງ ເພິ່ນວ່າເອົາສ່ຳນີ້. ແມ່ ເປັນຫຍັງລະແຕງ? ເຈົ້າຈົ່ງຈະເວົ້າອີ່ຫຍັງກໍໄດ້. ບໍ່ໄດ້ເວົ້າ ແມ່ເລົ່າໃຫ້ພີ່ນ້ອງເພິ່ນຟັງວ່າ ມື້ນີ້ຮອດມື້ວັນນັດວັນໝາຍ ອັນລາຊະໂອລົດອະນຸຊາຊິມາຂໍລູກສາວ ແມ່ເລົ່າສູ່ພີ່ສູ່ນ້ອງຟັງຊັ້ນດອກ. ຂ້ອຍກະວ່າຢູ່ ເຈົ້າເປັນສີແປກໆ ເຈົ້າແຕ່ງໂຕແຕ່ງຕົນງາມກວ່າລູກກວ່າເຕົ້າພຸ້ນຕົວະນີ້. ໂອ້ຍ ກະໃຫ້ແມ່ງາມນຳເຂົາແດ່ຈັກເທື່ອ ຊິໄດ້ລູກເຂີຍເປັນໂອລົດລາຊາຄັກແນ່ ກະໃຫ້ແມ່ແຕ່ງງາມໆນຳເຂົາບໍ່ໄດ້ຕິ? ກະງາມໄດ້ຢູ່ແມ່ ແຕ່ວ່າຂ້ອຍຄິດວ່າເຈົ້າພຸ້ນເດ້ຊິເອົາຫຼາຍກວ່າລູກນັ້ນ. ໂອ້ຍເນາະ ຄັນມີຄົນເອົາແມ່ກະດີຄືກັນເດ້. ປາດ ພວກເຈົ້າເອົາແລ້ວແມ່ຢູ່ຜູ້ດຽວແມ່ເຫງົາຊັ້ນເດ້. ກະໂພດກະເຫຼືອເນາະ ເຈົ້າຢູ່ໃສລະອີວາສະໜານະແມ່? ແມ່ກຳລັງຊິຖາມເຈົ້າ ນ້ອງແຕ່ງໂຕແລ້ວແລ້ວໄປ? ເອົ້າ ຂ້ອຍກະວ່າມັນມາ ຂ້ອຍວ່າດາ ມຶງຍ່າງກ່ອນກູເດີ ຂ້ອຍວ່າຂ້ອຍຄືມາ ມັນບໍ່ທັນມາຕິດຽວນີ້. ອ້າວ ຕາຍແລ້ວ ມາ ເອີ້ນອ້າຍນ້ອງຖ້າແມ່ບັດນີ້ແຕ່ງໂຕແລ້ວບໍ່ລະ ເຈົ້າສາວກະໄດ້. ບໍ່ວ່າຕິໄປນຳພໍ່ບ້ານເບິດລະ.